ນາຍົກລັດຖະມົນຕີເນັ້ນໜັກວ່າ ປ່າໄມ້ເປັນຊັບພະຍາກອນທີ່ຫວງແຫນຂອງຊາດ, ຕ້ອງໄດ້ພ້ອມກັນອະນຸລັກປົກປັກຮັກສາ ເພື່ອສ້າງໃຫ້ປ່າໄມ້ເປັນຊັບພະຍາກອນທາງທຳມະຊາດທີ່ບໍ່ສາມາດບົກແຫ້ງໄດ້ ເພື່ອນຳມາຮັບໃຊ້ຊີວິດການເປັນຢູ່ຂອງປະຊາຊົນຕະຫຼອດໄປ. ໃນໂອກາດໂອ້ລົມຕໍ່ພະນັກງານການນຳຫຼັກແຫຼ່ງທັງພາກລັດ ແລະ ເອກະຊົນພາຍໃນແຂວງອັດຕະປື ໃນວັນທີ 16 ມິຖຸນານີ້, ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ຍົກໃຫ້ເຫັນວ່າ ໄລຍະຜ່ານມາ ພັກລັດຖະບານໄດ້ໃຫ້ຄວາມສຳຄັນ ແລະ ເອົາໃຈໃສ່ເປັນພິເສດຕໍ່ການປົກປັກຮັກສາປ່າໄມ້ໃຫ້ມີຄວາມຍືນຍົງ ຜ່ານການອອກມະຕິ, ຄຳສັ່ງ, ຄຳແນະນຳ ແລະ ລະບຽບການຕ່າງໆຢ່າງຕໍ່ເນື່ອງ, ແຕ່ການເຄື່ອນໄຫວຈັດຕັ້ງປະຕິບັດຕົວຈິງຍັງເຮັດບໍ່ທັນໄດ້ດີເທົ່າທີ່ຄວນ. ພວກເຮົາປັບປຸງນະໂຍບາຍເລື້ອຍໆຕໍ່ວຽກງານປ່າໄມ້, ອອກຄຳສັ່ງຫຼາຍເທື່ອ, ອອກແລ້ວກໍເຮັດບໍ່ໄດ້, ອອກແລ້ວຍັງມີຊ່ອງວ່າງຢູ່, ຍັງມີການລັກລອບ. ໄລຍະຫຼັງໆນີ້ບໍ່ແມ່ນລັກລອບອີ່ສັງແລ້ວ, ສັ່ງອອກໄປໂລດແຫຼະ. ບັດນີ້ປະຊາຊົນປົກປັກຮັກສາພັດທະນາມັນມາ ຈະເລີນເຕີບໂຕມາຕັ້ງແຕ່ບູຮານນະການ. ຕົ້ນໄມ້ບາງຊະນິດ ຈັກເທົ່າໃດອຸ້ມຄົນໄປຮອດ ຕັດປຸດໂລດ, ຍັດໃສ່ລົດຂາຍເອົາໂລດ. ເຂົາເຈັບໃຈເດ້, ເຂົາປົກປັກຮັກສາມາ, ຍົກຕົວຢ່າງຊີ້ ເຂົາໂລດເຈັບປວດ. ເຈັບປວດນີ້ ບາງເທື່ອເຂົາກໍຮ້ອງກໍໂຮ ເຂົາກໍສະເໜີ, ແຕ່ວ່າຄືວ່າບໍ່ໄດ້ຢຸດຈັກເທື່ອນີ້ ຍັງເຮັດຕໍ່ຢູ່. ສຸດທ້າຍເຂົາຂັດຂ້ອງແຮງນີ້ ເຂົາໂຈມຕີໄດ໋. ບັດນີ້ພະນັກງານສ່ວນຫຼາຍ ເປັນຕົ້ນພະນັກງານບຳນານ ຜູ້ທີ່ໄດ້ເສຍສະຫຼະເລືອດເນື້ອເຫື່ອແຮງ ກອບກູ້ເອົາປະເທດຂອງພວກເຮົາມານີ້ ເຂົາເຈົ້າພັກຜ່ອນແລ້ວ ເຂົາເຈົ້າອອກໄປ ເຂົາມາເບິ່ງ ຂີ່ລົດໄປແລ້ວເຫັນຕົ້ນໄມ້ຢູ່ໃນລົດ ພົ່ນອອກຕິກໆ, ເບິ່ງໜ້າຕ່າງຂອງມັນຈັກເທົ່າໃດແມັດ, ເບິ່ງທາງໃນມັນດຳປື້ໆຢູ່, ປາໂທ້ ຄືຊິມີຄຸນຄ່າແຮງຫຼາຍທີ່ສຸດ, ຈັກປີຈັ່ງໃດຊັ້ນ. ເຂົາເຈົ້າວ່ານ້ຳຕາຕົກ. ພະນັກງານຂອງພວກເຮົານີ້ຄືກັນ, ບໍ່ທັນວ່າພະນັກງານບຳນານ, ພະນັກງານຂອງພວກເຮົາສ່ວນຫຼາຍໄປເຫັນ ເຫັນແລ້ວນ້ຳຕາຕົກ. ປ່າໄມ້ຂອງພວກເຮົາຄັນຕັດໄປແບບນີ້ ບໍ່ມີຄຸນນະພາບຕໍ່ໄປອີກແລ້ວ. ປ່າດົງດິບຂອງພວກເຮົາກຸດຫ້ຽນເຂົ້າ ກຸດຫ້ຽນເຂົ້າ, ປ່າສະຫງວນກໍບໍ່ເປັນສະຫງວນ, ແລະ ເຮົາຊິເອົານ້ຳໃສມາພັດທະນາ ໃຫ້ມີນ້ຳມາຫົດນາປະຊາຊົນ, ໃຫ້ມີນ້ຳມາເພື່ອຜະລິດກະແສໄຟຟ້າ ເພື່ອພັດທະນາປະເທດເຮົາ. ພາບພົດຂອງປະເທດເຮົາ ມີປ່າດົງດິບຫຼາຍ, ມີຊັບພະຍາກອນປ່າໄມ້ຫຼາຍ, ເປັນຕົ້ນກຳເນີດຂອງແຫຼ່ງນ້ຳ ໃຫ້ປະເທດອ້ອມຂ້າງນີ້ມີລົມຫາຍໃຈນຳກັນ. ເຂົາຢາກມາສູດເອົາອາກາດສົດຢູ່ນີ້, ເຂົາຢາກມາທ່ອງທ່ຽວ, ບໍ່ມີແລ້ວຕໍ່ໄປ ຄັນເຮັດແບບນີ້. ນາຍົກລັດຖະມົນຕີຍັງໄດ້ເນັ້ນໜັກຕື່ມວ່າ ຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີໄດ້ກຳນົດຈະແຈ້ງທີ່ສຸດກ່ຽວກັບຈຳນວນໄມ້ທີ່ຂຸດຄົ້ນຢູ່ສະໜາມ 1 ແລະ ສະໜາມ 2 ແມ່ນຫ້າມເຄື່ອນຍ້າຍເດັດຂາດ, ຖ້າຜູ້ໃດຝ່າຝືນແມ່ນໃຫ້ປະຕິບັດວິໄນຢ່າງເຂັ້ມງວດ. ສ່ວນໄມ້ທີ່ຂຸດຄົ້ນເກີນແຜນການທີ່ລັດຖະບານອະນຸມັດຜ່ານມາ ແມ່ນໃຫ້ຍຶດເປັນຂອງລັດ. ຄຳສັ່ງເລກທີ 15 ອອກມາຮັດກຸມພໍສົມຄວນ. ຕໍ່ມາກໍມີແຈ້ງການຂອງຫ້ອງວ່າການສຳນັກງານນາຍົກລະອຽດ ມອບໜ້າທີ່ໃຫ້ແຕ່ລະກະຊວງທີ່ກ່ຽວຂ້ອງ ອອກດຳລັດອີກຂອງກະຊວງອີກ. ຕໍ່ມາກໍມີແຕ່ງຕັ້ງຄະນະສະເພາະກິດເພື່ອກວດກາການຈັດຕັ້ງປະຕິບັດຄຳສັ່ງເລກທີ 15 ນີ້. ເຂົາເຈົ້າກໍເລີ່ມເຮັດວຽກແລ້ວ. ໂຕນີ້ນີ້ ກ່ອນອື່ນໝົດແມ່ນຫ້າມສົ່ງໄມ້ທ່ອນອອກ ກັບໄມ້ຕີຕັດ ໄມ້ແປຮູບທີ່ມັນບໍ່ທັນໄດ້ປຸງແຕ່ງຫຍັງນີ້ນະ ຫ້າມສົ່ງອອກເສຍກ່ອນ, ກັ້ນເອົາໄວ້, ຫ້າມອັນນີ້ແຫຼະ ບໍ່ໃຫ້ທາງນອກເຂົ້າມາຊື້ຈ້າງຈອບອອຍພະນັກງານ ຫຼືວ່າປະຊາຊົນເຮົາ. ຄັນວ່າຫ້າມສົ່ງອອກ ມັນຕ້ອງຈຳກັດໂກຕາ ແລະ ຕໍ່ໄປນີ້ຈະບໍ່ມີໂກຕາ, ເພາະວ່າຜ່ານມາເວົ້າເລື່ອງໂກຕານີ້ເສຍຫາຍຫຼາຍ. ຊັ້ນຄຳສັ່ງນີ້ຢຸດບໍ່ໃຫ້ສົ່ງອອກໄມ້ທ່ອນເດັດຂາດໂລດ, ຜູ້ໃດຝືນບໍ່ໄດ້. ແຕ່ວ່າພວກລັກລອບນີ້ຕ້ອງເຄັ່ງຄັດໄດ໋, ໄປກວດໄດ໋, ກວດເຫັນຕ້ອງປະຕິບັດມາດຕະການ, ຜູ້ໃດກໍຢ່າ, ບໍ່ໃຫ້ມີເບື້ອງໜ້າເບື້ອງຫຼັງ. ໄມ້ຢູ່ສະໜາມ 1 ບໍ່ໃຫ້ເຄື່ອນອອກມາສະໜາມ 2 ເດັດຂາດ, ປະໄວ້ຫັ້ນແຫຼະ. ເຂົາວ່າມັນຊິເນົ່າ ມັນຊິເນົ່າ ມັນຊິເປື່ອຍໆ ກໍຢ່າມັນ. ເປັນຫຍັງ? ຖ້າວ່າເອົາຈາກສະໜາມ 1 ຂົນມາສະໜາມ 2 ປະຊາຊົນໄປຕັດອີກ, ເພາະວ່າພວກພໍ່ຄ້ານີ້ເຂົາໄປຈ້າງປະຊາຊົນຕັດ, ເຮັດໃຫ້ປະຊາຊົນນີ້ສ້າງແນວຄິດທຳລາຍຊັບພະຍາກອນຂອງຕົວເອງຂຶ້ນມາຢ່າງກະທັນຫັນ. ປ່າໄມ້ຂອງເຮົາຖືກຄຸກຄາມໜັກ. ໄມ້ຢູ່ສະໜາມ 2 ນີ້ ຄະນະສະເພາະກິດຈະໄປກວດ, ໃຫ້ເອົາໄວ້ຫັ້ນແຫຼະກ່ອນ, ແລ້ວກວດເບິ່ງກ່ອນ ແລະ ໃນເວລານັ້ນໃຫ້ເຂົາປະມູນຂາຍກໍໄດ້, ຂາຍເອົາເຂົ້າຢູ່ໂຮງຈັກໂຮງງານ ໂຮງເຟີນີເຈີຂອງພາຍໃນເຮົານີ້. ສ່ວນວ່າໄມ້ຜິດ ເຈົ້າຕັດເກີນ ບໍ່ເສຍພັນທະ ຫຼືວ່າລັກລອບຕັດ ຍຶດເປັນຂອງລັດໂລດ. ທ່ານ ທອງລຸນ ສີສຸລິດ ນາຍົກລັດຖະມົນຕີ ຍັງໄດ້ເນັ້ນໜັກໃຫ້ຄະນະພັກອົງການປົກຄອງແຂວງອັດຕະປື ເພີ່ມທະວີຄວາມເອົາໃຈໃສ່ຕໍ່ການຈັດຕັ້ງປະຕິບັດຄຳສັ່ງເລກທີ 15 ຂອງນາຍົກລັດຖະມົນຕີ ວ່າດ້ວຍການເພີ່ມທະວີຄວາມເຂັ້ມງວດໃນການຄຸ້ມຄອງ ແລະ ກວດກາການຂຸດຄົ້ນໄມ້, ເຄື່ອນຍ້າຍໄມ້ ແລະ ທຸລະກິດໄມ້ຢ່າງເຂັ້ມງວດ ຕາມກົດໝາຍ ແລະ ລະບຽບການຕ່າງໆ ທີ່ລັດຖະບານໄດ້ວາງອອກໃຫ້ມີຄວາມສັກສິດ, ແນໃສ່ສະກັດກັ້ນ, ຕ້ານ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆ ໃນຂົງເຂດວຽກງານປ່າໄມ້ໃຫ້ຫຼຸດລົງ ແລະ ໝົດໄປເທື່ອລະກ້າວ.